ສສ ຫວຽດນາມ ຈະນຳຫຼັກສູດພາສາລາວເຂົ້າໃນຊັ້ນຮຽນມັດທະຍົມຕອນປາຍ. ສຳນັກຂ່າວ VN Express ຂອງຫວຽດນາມລາຍງານວ່າ ວັນທີ 2 ມິຖຸນາ 2025 ທ່ານ ຫງວຽນ ກິມເຊິນ ລັດຖະມົນຕີກະຊວງສຶກສາທິການ ໄດ້ກ່າວເນັ້ນໜັກ ຈະກຳນົດໃຫ້ພາສາລາວເປັນໜຶ່ງໃນແປດພາສາຕ່າງປະເທດ ທີ່ຈະເປີດສອນໃນໂຮງຮຽນຊັ້ນມັດທະຍົມປາຍຂອງຫວຽດນາມ ຮ່ວມກັບພາສາອັງກິດ, ຣັດເຊຍ, ຝຣັ່ງ, ຈີນ, ເຢຍລະມັນ, ຍີ່ປຸ່ນ ແລະ ສ ເກົາຫຼີ. ໃນໄລຍະທຳອິດ ຈະສອນພາສາລາວເປັນໂຄງການລິເລີ່ມ ໃຫ້ນັກຮຽນໃນພື້ນທີ່ຊາຍແດນຕິດຈອດກັບລາວ ແລະ ຈະມີການຂະຫຍາຍການຮຽນການສອນເມື່ອມີຄູພຽງພໍ. ທ່ານ ຫງວຽນ ກິມເຊິນ ລັດຖະມົນຕີກະຊວງສຶກສາທິການຫວຽດນາມ ກ່າວເຊັ່ນນີ້ ໃນໂອກາດຕ້ອນຮັບນາງ ເພົາ ເອີນທະວັນ ເອກອັກຄະລັດຖະທູດວິສາມັນ ຜູ້ມີອຳນາດເຕັມແຫ່ງ ສປປ ລາວ ປະຈຳຫວຽດນາມ ເພື່ອເປັນການສ້າງສາຍພົວພັນມິດຕະພາບທີ່ມີມູນເຊື້ອແບບພິເສດ ດ້ານການສຶກສາ ແມ່ນເນື້ອໃນສຳຄັນຂອງການຮ່ວມມືທັງສອງຝ່າຍ. ກະຊວງສຶກສາທິການ ແລະ ກິລາ ສປປ ລາວ ກໍພ້ອມຈະໃຫ້ການສະໜັບສະໜູນ, ໂດຍສະເພາະແມ່ນຕຳລາແບບຮຽນ, ສ້າງ ແລະ ຝຶກຝົນອົບຮົມຄູອາຈານ, ພ້ອມຈັດຕັ້ງປະຕິບັດລວມເອົາເນື້ອໃນວຽກງານປະຫວັດສາດ ກ່ຽວກັບສາຍພົວພັນແບບພິເສດລະຫວ່າງສອງປະເທດ ເຂົ້າໃນການຮຽນການສອນຢູ່ຕາມໂຮງຮຽນ ແລະ ຈະສົ່ງເສີມການສອນພາສາຫວຽດນາມຢູ່ລະດັບມັດທະຍົມປາຍຢູ່ ສປປ ລາວ ເຊັ່ນກັນ.